ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດທຸກຄົນພີ່ນ້ອງເອີຍ. ຄລິບນີ້ກໍເປັນຄລິບທີ່ຈະມາເລົ່າເນາະ ເລົ່າງານດອງຂອງສາວລີພີ່ນ້ອງເອີຍ ຫຼືວ່າງານແຕ່ງເນາະ. ຖືວ່າທຸກຄລິບທີ່ບ່າວບຸນນຳໄດ້ບັນທຶກໄວ້ ບ່າວບຸນນຳຈະຢຸດຊົ່ວຄາວພີ່ນ້ອງ ເພາະຈະອັບເດດງານແຕ່ງຂອງສາວລີເນາະ. ຖືວ່າມື້ນີ້ພີ່ນ້ອງເອີຍ ມື້ນີ້ເປັນ ຖືວ່າຕອນເອົາລົງນີ້ກໍເປັນວັນທີ 11 ເນາະພີ່ນ້ອງເນາະ. ວັນທີ 11 ພີ່ນ້ອງເອີຍ ວັນທີ 11 ເດືອນ 3 ປີ 2025 ເນາະ ພີ່ນ້ອງເອີຍ. ເຊິ່ງວ່າຈະໄດ້ອັບເດດການງານແຕ່ງຂອງສາວລີພີ່ນ້ອງເອີຍເນາະ. ສ່ວນຕອນນີ້ພີ່ນ້ອງເອີຍ ຖືວ່າມື້ວານນີ້ ທາງຂັ້ນເທິງ ຫຼືວ່າພາກລັດກໍໄດ້ລົງມາໂອ້ລົມທາງສອງບ່າວສອງສາວແລ້ວ ນັ້ນກໍຄືສາວລີ ແລະກະທາງແຟນຂອງເພິ່ນເນາະ ກໍໄດ້ວ່າຕົກລົງເຫັນດີເປັນເອກະພາບ ແລະກະຮັກກັນພີ່ນ້ອງ ໂດຍທີ່ວ່າບໍ່ໄດ້ບັງຄັບ ຜູ້ໃດກໍມັກກັນດ້ວຍຈາກໃຈຈິງພີ່ນ້ອງເອີຍ. ສະນັ້ນທາງຂັ້ນເທິງເພິ່ນຈຶ່ງໄດ້ມອບບ່າວບຸນນຳປະສານຫາທາງບ້ານເນາະ ເພື່ອຈັດງານແຕ່ງໃຫ້ສົມຕາມທີ່ເຂົາເຈົ້າຮັກກັນເນາະ. ສ່ວນລາຍການທີ່ຈະແຕ່ງນັ້ນກໍຄືມື້ວັນທີ 13 ເນາະ ກົງກັບວັນພະຫັດ ຫຼືວ່າວັນພະລືຫັດພີ່ນ້ອງເອີຍເນາະ ພະລືຫັດສະບໍດີເນາະ ກົງກັບມື້ຂຶ້ນ 15 ຄ່ຳພີ່ນ້ອງເນາະ. ຖືວ່າການກຽມພ້ອມຂອງທັງສອງຝ່າຍ ຕາມທີ່ເຂົາເຈົ້າຕົກລົງກັນແຫຼະພີ່ນ້ອງເອີຍ. ສ່ວນຄ່າດອງນັ້ນ ບ່າວບຸນນຳກໍໄດ້ຖາມຝ່າຍຊາຍ ເພິ່ນກໍບໍ່ມີ ອັນນັ້ນບໍ່ມີ ບ່າວບຸນນຳກໍໄດ້ຖາມ ເພິ່ນກໍມີເງິນຢູ່ປະມານ 2 ລ້ານປາຍພີ່ນ້ອງເອີຍເນາະ. ແຕ່ບ່າວບຸນນຳກໍຈະຂໍເອົານຳເພິ່ນພຽງ 900,000 ກີບ 900,000 ນັ້ນເພື່ອເປັນເງິນຄ້ຳເງິນຄູນໃຫ້ຂອງເຂົາເຈົ້າຫັ້ນແຫຼະພີ່ນ້ອງເອີຍ. ເປັນເກົ້າຄ້ຳເກົ້າຄູນ ເກົ້າຮັ່ງເກົ້າມີເນາະ. ບໍ່ເອົາກໍບໍ່ຄືພີ່ນ້ອງເອີຍ ເພາະວ່າຈະມີການຈັດຕັ້ງບ້ານອີ່ຫຍັງຕ່າງໆເພິ່ນມາ. ສ່ວນເງິນນັ້ນກໍຈະໃຫ້ທາງສາວລີນັ້ນໄປມອບໃຫ້ທາງພໍ່ແມ່ພີ່ນ້ອງເອີຍເນາະ ຈຳນວນໜຶ່ງ ແລ້ວກໍເອົາໄວ້ໃຫ້ລູກຈຳນວນໜຶ່ງ ເພາະວ່າເຮົາເປັນຮີດເປັນຄອງເພື່ອໃຫ້ເຂົາດີໃຈພີ່ນ້ອງເອີຍ. ເຮົາຮູ້ແລ້ວ ເຮົາຮູ້ນິໄສຂອງເຂົາເຈົ້າວ່າຄວນເຮັດແບບໃດຫັ້ນນະພີ່ນ້ອງເອີຍເນາະ. ຖືວ່າຕອນນີ້ໄດ້ຮັບການຊ່ວຍເຫຼືອຈາກຍາຍລົກ 500 ບາດ ຈາກແມ່ສົມເນາະພີ່ນ້ອງ 1,000 ບາດ. ຕົວນ້ອຍອ້າຍແບ່ງໃຫ້ ເອີ ຖິ້ມກໍໄດ້ນ້ອງ. ແລ້ວກໍທາງເອື້ອຍອາລິສາ 2,000 ບາດພີ່ນ້ອງເນາະ. ພີ່ນ້ອງເອີຍ ໂດຍ ຫຍັງລູກ? ໄປໃຫ້ເອີ້ນຈະຊື້ ເອີ ຢ່າຫຼິ້ນລູກ ອີແມ່ ອີພໍ່ເບິ່ງອີແມ່ເຮັດວຽກ. ກໍຖືວ່າໄດ້ຮັບການຊ່ວຍເຫຼືອ ຖືວ່າສາມທ່ານແລ້ວພີ່ນ້ອງເນາະ ມີທາງຍາຍລົກແນ່ ທາງເອື້ອຍອາລິສາແນ່ ທາງແມ່ສົມຈາກເບວຢຽມພີ່ນ້ອງເອີຍເນາະ. ດຽວມື້ອື່ນເນາະ ບໍ່ແມ່ນມື້ອື່ນພີ່ນ້ອງເອີຍ ດຽວຄລິບທີ່ວ່າເປີດງານເນາະ ເປີດງານແຕ່ງ ບ່າວບຸນນຳຈະມາອ່ານໃຫ້ທຸກຄົນໄດ້ຟັງ ແລ້ວກໍລວມຈຳນວນເງິນພີ່ນ້ອງວ່າຈະຖືກເທົ່າໃດເນາະ. ຕອນນີ້ກໍໄດ້ຢູ່ຈຳນວນ 2,000 ແຕ່ວ່າຄືວ່າແຫຼະພີ່ນ້ອງ ເພິ່ນໂອນມາ ແຕ່ວ່າເພິ່ນມີການແບ່ງຫຼາຍບ່ອນເນາະ. ແມ່ສົມນີ້ກໍໂອນມາ 2,500 ເນາະ ໃຫ້ລູກຊາຍບຸນມີ 1,000 ບາດ ໃຫ້ສາວລີໃນງານແຕ່ງຜູກແຂນ 1,000 ບາດ ແລ້ວກໍ 500 ໃຫ້ສາວຕິກພີ່ນ້ອງເນາະ. ສະນັ້ນກໍຈະໄດ້ຢູ່ໃນງານແຕ່ງຂອງສາວລີນີ້ 1,000 ບາດ ແລ້ວກໍເອື້ອຍອາລິສາຈຳນວນ 2,000 ບາດເນາະ. ເພິ່ນກະ ໃນນັ້ນເພິ່ນກະແບ່ງຜູກແຂນສາວລີງານແຕ່ງ 1,000 ບາດ ແລ້ວກໍ 1,000 ບາດ ຊື້ເຄື່ອງອຸປະກອນຫຍັງ ອາຫານການກິນໃຫ້ທາງລູກເນາະ ລູກທັງສາມພີ່ນ້ອງເອີຍ. ສະນັ້ນແຫຼະ ສະແນວ່າກໍຍັງເປັນຢູ່ 2,000 ບາດ ແລ້ວກໍຍາຍລົກພີ່ນ້ອງເນາະ ຍາຍລົກ ຍາຍລົກ ແລ້ວກໍອີ່ຫຍັງເກາະ ຊື່ເພິ່ນບ່າວບຸນນຳອ່ານບໍ່ອອກພີ່ນ້ອງເນາະ ດຽວບ່າວບຸນນຳໃຫ້ທຸກຄົນໄດ້ອ່ານເນາະ. ຍາຍ ຢາລະດີ ສີສະຫວັດບໍ່ພີ່ນ້ອງເນາະ ນີ້ ອ່ານຊ່ວຍບ່າວບຸນນຳແດ່ພີ່ນ້ອງເອີຍເນາະ. ອັນນີ້ເພິ່ນ ນີ້ເນາະ ແລ້ວກໍຍາຍລົກຊ່ວຍງານຜູກແຂນ ຜູກຂໍ້ມື ໃຫ້ນ້ອງລີ 500 ບາດເນາະ. ພີ່ນ້ອງເອີຍ ຈັ່ງຊັ້ນແຫຼະ ຖືວ່າທ່ານໃດເນາະ ພີ່ນ້ອງເອີຍ ຢາກມີສ່ວນຮ່ວມ ຜູ້ລະ 10 ຜູ້ລະ 20 ເນາະ ພີ່ນ້ອງເອີຍ. ບ່າວບຸນນຳຈະເອົາຂຶ້ນທາງໜ້າຈໍນີ້ເນາະ ພີ່ນ້ອງເນາະ. ເພາະວ່າອັນນີ້ກະຈະເອີ່ຍຫາທາງຜູ້ລູກຊ່ວຍກ່ອນເດີ ບໍ່ແມ່ນເປີດບໍລິຈາກ ພີ່ນ້ອງເອີຍ. ອັນນີ້ເພາະວ່າ FC ຂອງບ່າວບຸນນຳເພິ່ນເຄີຍບອກ ບ່າວບຸນນຳກໍລືມເນາະ. ຍົກຕົວຢ່າງເອື້ອຍອາລິສາຊີ້ ເພິ່ນກໍບອກມາແຕ່ລ່ວງໜ້າແຕ່ດົນແລ້ວ ພີ່ນ້ອງເອີຍ. ຖ້າວ່າສາວລີໄດ້ແຕ່ງງານມື້ໃດ ຢ່າລືມບອກເດີ ຊິຜູກແຂນໃຫ້ເນາະ. ແລ້ວກໍຮອດມື້ນີ້ເພິ່ນກໍ ບ່າວບຸນນຳກໍຄິດຈວບເພິ່ນເນາະ ເພາະວ່າເພິ່ນຢ້ຳຕະຫຼອດ ບ່າວບຸນນຳກໍໄດ້ໂທບອກເພິ່ນ ເພິ່ນກໍຊ່ວຍ ພີ່ນ້ອງເອີຍ 2,000 ບາດເນາະ. ສະນັ້ນແຫຼະ ພີ່ນ້ອງເອີຍ ຖ້າວ່າທ່ານໃດທີ່ວ່າຢາກຊ່ວຍ ອັນນີ້ບໍ່ແມ່ນການຂໍບໍລິຈາກ ພີ່ນ້ອງ ເປັນການທີ່ວ່າຜູ້ໃດຢາກຊ່ວຍສາວລີໃນງານແຕ່ງເນາະ ທຸກກີບທຸກມັນທຸກສະຕາງທີ່ທ່ານນັ້ນແບ່ງມາ ບ່າວບຸນນຳຈະປະຕິບັດຕາມທີ່ທຸກທ່ານນັ້ນ ຈຸດປະສົງເນາະ ທີ່ວ່າຢາກໃຫ້ເຮັດເນາະ ບໍ່ວ່າຈະຊ່ວຍຜູ້ນັ້ນຊ່ວຍຜູ້ນີ້ ຫຼືວ່າຊ່ວຍງານແຕ່ງເນາະ. ຈັ່ງຊັ້ນລະ ພີ່ນ້ອງເອີຍ ນັບແຕ່ນີ້ຕໍ່ໄປ ບ່າວບຸນນຳຈະອັບເດດຕະຫຼອດເລີຍ ພີ່ນ້ອງເນາະ ເລື່ອງກ່ຽວກັບງານແຕ່ງຂອງສາວລີ. ໂອ້ ສິ້ນຫຼຸດເດີເພິ່ນ ໂອ້ຍ ຫ່າເພິ່ນວ່າ ພີ່ນ້ອງເອີຍເນາະ ເພິ່ນກະ ມື້ນີ້ອັນນີ້ເປັນມັນຕົ້ນທີ່ວ່າສອງຜົວເມຍເພິ່ນເນາະ ພີ່ນ້ອງ. ສ່ວນຄລິບນະຈະໄດ້ເບິ່ງນຳຫຼັງ ພີ່ນ້ອງເອີຍເນາະ. ໂອ້ໂທ້ ອັນນີ້ບ່າວບຸນນຳເປັນຄົນເອົາລົດ ແລ້ວກະຄົນຊ່ວຍກັນ ພີ່ນ້ອງເອີຍເນາະ. ນີ້ ຖືວ່າສອງຜົວເມຍເພິ່ນຊ່ວຍກັນ ແລ້ວກະບ່າວບຸນນຳຊ່ວຍກັນເນາະ. ລູກເຕົ້າພ້ອມ ພີ່ນ້ອງເອີຍ ສອນໃຫ້ຈຸເດັກນ້ອຍຮູ້ຈັກວຽກເຮັດງານທຳ. ຖືວ່າຈັ່ງຊີ້ແຫຼະ ພີ່ນ້ອງ ດຽວຈະໄດ້ເບິ່ງນຳຫຼັງເນາະ. ນັບແຕ່ນີ້ຕໍ່ໄປກໍຈະແມ່ນວ່າຄລິບອັບເດດພາຍໃນໜຶ່ງມື້ສອງມື້ນີ້ ອັບເດດງານແຕ່ງຂອງສາວລີເນາະ. ເພາະວ່າກິດຈະກຳເຮົາກໍຈະມີຫຼາຍຢ່າງ ກຽມອະນາໄມສະຖານທີ່ ໃຫ້ທາງບ້ານເຮືອນເຮົາສະອາດຈົບງາມ. ຫ້ອງນ້ຳ ພີ່ນ້ອງເອີຍເນາະ ຫ້ອງນ້ຳນີ້ທາງແຟນຂອງສາວລີເນາະ ຕອນນີ້ເພິ່ນກັບແລ້ວ ພີ່ນ້ອງເອີຍ. ເພິ່ນກໍບໍ່ໄດ້ມານອນນີ້ ເພິ່ນຈະມາແຕ່ຕອນເຊົ້າເຮັດວຽກຊ່ວຍ ແລ້ວກໍຕອນແລງກໍກັບໄປເຮັດວຽກພຸ້ນເນາະ. ມື້ນີ້ເພິ່ນກໍໜ້າຈະເອົາເຄື່ອງອີ່ຫຍັງ ຮະ ມາແລ້ວກັບໄປເຊົ້ານີ້ ເອີ ມານີ້ກັບໄປ ມາແລ້ວ ແລ້ວກໍໄປອີກ ເອີ ອັນນັ້ນແຫຼະ ເພິ່ນມາຕອນເຊົ້າ ແລ້ວເພິ່ນກໍມາເຮັດວຽກ ເຮັດວຽກແລ້ວເພິ່ນກໍກັບ ເພາະວ່າເພິ່ນໄປເອົາເຄື່ອງນ້ອງເອີຍ. ເພິ່ນໄປເອົາເຄື່ອງເນາະ ພີ່ນ້ອງເນາະ. ຖືວ່າດີອົກດີໃຈກັບນ້ອງເພິ່ນ ພີ່ນ້ອງເນາະ. ຈັ່ງຊັ້ນແຫຼະ ພີ່ນ້ອງເອີຍ ໂອ້ຍ ຝາກຕິດຕາມເປັນກຳລັງໃຈໃຫ້ບ່າວບຸນນຳ ແລ້ວກໍທາງຄູ່ສົມລົດໃໝ່ດ້ວຍເນາະ. ຖືວ່າກິດຈະກຳຂອງພວກເຮົາກໍມີຫຼາຍຢ່າງເນາະ ລົມກັນ ພີ່ນ້ອງເອີຍ. ເພິ່ນກໍ ໂອ້ ພີ່ນ້ອງ ເພິ່ນດີແທ້ດີວ່າ ພີ່ນ້ອງເອີຍ ຮູ້ເຮັດວຽກເຮັດງານ ຮູ້ຈັກການພັດທະນາ ຮູ້ຢາກໄດ້ຢາກດີ ພີ່ນ້ອງ. ເພິ່ນກໍວ່າເດ້ ເພິ່ນກໍຮູ້ເດ້ ເພິ່ນຕິດຕາມ ເພິ່ນກໍເປັນ FC ເນາະ ເພິ່ນຈຶ່ງນຳມາ. ເພິ່ນກໍວ່າຈະອາໄສຈຸຢູ່ປ່ານີ້ບໍ່ໄດ້ດອກອ້າຍ ເພິ່ນມາກໍຊ່ວຍກໍຊ່ວຍ ຖ້າບໍ່ຊ່ວຍແລ້ວກໍເຮົາກໍຄ່ອຍເຮັດເອົາ ເພາະວ່າອາໄສເຂົາມັນກໍບໍ່ໄດ້ດອກ ສາມມື້ດີສີ່ມື້ໄຂ້ ເພິ່ນກໍວ່າເນາະ ກໍຖືຄວາມເພິ່ນວ່າ ພີ່ນ້ອງເອີຍ. ແລ້ວກໍເລື່ອງຫ້ອງນ້ຳຈະໄດ້ແປງ ພີ່ນ້ອງເອີຍ ຈະໄດ້ເກັບໃບອະນຸຍາດເນາະ ພາເຂົ້າພານ້ຳ ຜູ້ໃດໄດ້ກິນເຂົ້າກິນນ້ຳຕອນນີ້ ໄມ້ແກ້ງ ໄມ້ເຖົ້າແພດ ພີ່ນ້ອງເອີຍ ຈະໄດ້ເກັບອອກໝົດ. ເພິ່ນຊວນບ່າວບຸນນຳເນາະ ກໍຈະໄດ້ຈັດການແລ້ວ ພີ່ນ້ອງເອີຍ. ດີໃຈທີ່ມີຄົນທີ່ວ່າຄິດ ແລ້ວກໍຊ່ວຍບ່າວບຸນນຳ ພີ່ນ້ອງເອີຍ. ບ່າວບຸນນຳໃຝ່ຫາມານານເຫຼືອເກີນເນາະ ວ່າຈະມີມື້ນີ້ ແຕ່ແລ້ວມັນກໍມາເຖິງ ພີ່ນ້ອງເນາະ. ນີ້ພີ່ນ້ອງ ໃຫ້ກຳລັງໃຈສາວລີເດີ ແລ້ວກໍຖ້າລໍລຸ້ນເນາະວ່າຈະໄດ້ເງິນຮ່ວມຄ່າດອງເທົ່າໃດ ພີ່ນ້ອງ. ຖ້າວ່າຄຸ້ມຄ່າອີ່ຫຍັງເກາະ ຄ່າດົນຕີ ພີ່ນ້ອງ ກໍຈະເອົາດົນຕີມາເນາະ. ວົງນ້ອຍຢູ່ນີ້ກໍ 3,500,000 ກີບ 3,500,000 ກີບ ກໍຖືກຢູ່ປະມານ 6,000 ກວ່າບາດ ພີ່ນ້ອງເນາະ. ຖ້າວ່າທ່ານໃດຢາກເປັນເຈົ້າພາບໃນການທີ່ວ່າເອົາດົນຕີ ວົງດົນຕີມາເສບ ມາສະຫຼອງງານແຕ່ງຂອງສາວລີ ແລະ ແຟນເພິ່ນກໍ ບ່າວບຸນນຳຍິນດີຕ້ອນຮັບເປັນສະພານບຸນໃຫ້ເດີເນາະ. ແລ້ວກໍສ່ວນພາເຂົ້າ ພາຂວັນ ພີ່ນ້ອງເອີຍ ກໍມອບໃຫ້ແມ່ບ່າວບຸນນຳ ແລ້ວກໍຜົມໄດ້ຍ່າຢູ່ທາງບ້ານພຸ້ນແຫຼະ ພີ່ນ້ອງ ເປັນຜູ້ຈັດການເນາະ. ແລ້ວບ່າວບຸນນຳກໍຈະໄດ້ໄປຮັບເພິ່ນມາ ເພາະວ່າຕ້ອງໃຫ້ມັນມີພາຂວັນ ພີ່ນ້ອງເນາະ ເປັນຜົວທິບເມຍແກ້ວ ເປັນຜົວຮັ່ງເມຍມີແທ້ໆແຫຼະ ພີ່ນ້ອງເອີຍເນາະ. ແລ້ວກໍຈະມີລາຍການ ຫຼັງຈາກອະນາໄມແລ້ວແລ້ວ ອາດຈະເອົາເຕັນເອົາອີ່ຫຍັງມາເນາະ ບາງເທື່ອກໍຈະເອົາໄມ້ນີ້ມາປູ ພີ່ນ້ອງນັ່ງກິນຕາມ ທຳມະຊາດເຮົານີ້ແຫຼະພີ່ນ້ອງ ບາງເທື່ອເນາະ ລອງເບິ່ງຕົວຈິງ ແລ້ວກໍຈະໄດ້ໄປເອົາພໍ່ແມ່ພີ່ນ້ອງເພິ່ນ ຍາດຕິພີ່ນ້ອງເພິ່ນ ມາເປັນສັກຂີພະຍານນຳເນາະພີ່ນ້ອງເນາະ. ສ່ວນຝ່າຍຊາຍນັ້ນກໍຊິແມ່ນບ່າວບຸນນຳກັບສາວນົກນີ້ແຫຼະພີ່ນ້ອງ ເປັນພໍ່ເປັນແມ່ເນາະ. ທາງເມືອງເພິ່ນກໍມອບໃຫ້ແລ້ວເດ້ພີ່ນ້ອງເອີຍ ມອບໃຫ້ເປັນພໍ່ເປັນແມ່ຂອງສາວນົກ ສາວລີເນາະ ບ່າວບຸນນຳ ແລະ ສາວນົກພີ່ນ້ອງເອີຍ. ໃກ້ຄ່ຳຍາມແລງແລ້ວພີ່ນ້ອງເອີຍ. ເອົາ ຖືວ່າແນວນັ້ນແຫຼະພີ່ນ້ອງເນາະ. ຖືວ່າບ່າວບຸນນຳກໍຈະບັນຍາຍຮອດພຽງສ່ຳນີ້ພີ່ນ້ອງ. ເບິ່ງໂຄສະນາ ເບິ່ງສາວລີ ເປັນກຳລັງໃຈໃຫ້ສາວລີແດ່ເດີພີ່ນ້ອງເອີຍ. ເພິ່ນເຮັດວຽກມັນໆ ພີ່ນ້ອງເນາະ. ໂອ້ ອັນນີ້ຂອງຜູ້ໃດນ້ອງ? ຂອງຜູ້ໃດ? ໂອ້ ເຂົາມາ ເຂົາມາເຮົາ. ໂອ້ ຄົນມາຕ້ອນ. ເອີ ເຂົາມາຕ້ອນ. ຜູ້ໃດ? ອັນ ຊື່ຫຍັງ? ຈັກ ນ້ອງບໍ່ຮູ້. ມີຄົນເອົາເບຍມາຕ້ອນພີ່ນ້ອງ. ແຍ່ ແຍ່ ແຍ່ຫັ້ນ ນ້ອງປີ ເຈ້ ເຈ້ເຂົາບອກວ່າເຂົາມາຈົນ ເອີ ເຂົາຮູ້ຈັກມານີ້. ເອີ ແກ້ເມື່ອຍ ອ້າຍຂໍແກ້ເມື່ອຍນຳເດີ. ໂດຍ ອ້າຍ. ເມື່ອຍວຽກທັງວັນພີ່ນ້ອງເອີຍ. ເອົາ ມີຄົນມາຕ້ອນ. ໂອ້ ອ້າຍກິນຜູ້ລະເຄິ່ງເນາະ. ໂດຍ. ເຂົາມາຕ້ອນອ້າຍ. ບໍ່ແມ່ນສົ່ງເສີມພີ່ນ້ອງ ເຂົາເຈົ້າມາຕ້ອນເນາະ ເຂົາມາຕ້ອນ. ແຕ່ວ່າມື້ນີ້ບ່າວບຸນນຳເຄຍງານຫຼາຍພີ່ນ້ອງເອີຍ ຈົນບໍ່ມີເວລາເລີຍ. ຕອນນີ້ສາວນົກກໍໄປງານ ຮ່ວມງານດອງເນາະ ກັບລູກຊາຍບຸນມີພີ່ນ້ອງ. ຈັກໜ້ອຍກໍຊິໄດ້ໄປຮັບເອົາ ເພາະວ່າບ່າວບຸນນຳແລ່ນວຽກ ໂອ້ ທຸກແນວເລີຍພີ່ນ້ອງ ຄືນມື້ນີ້ນະ. ເອົາກ່ອນເດີ. ໂດຍ ອ້າຍ ກ່ອນ. ຈະດີຈະດອນເນາະ. ງານແຕ່ງຂອງສາວລີເບິ່ງແຍງເດີ. ຖືວ່າຈະມີຈັກຄົນພີ່ນ້ອງ ລໍລຸ້ນວ່າຈະມີຄົນມາຮ່ວມນຳບໍ່ ຍິນດີນຳບໍ່ເນາະ. ອາດຈະເຮັດເປັນປຶ້ມຈົດ ຖ້າສົມມຸດວ່າມີຄົນມາມອບເງິນ ກໍຊິຈົດໄວ້ ຖ້າມີຄົນມາມອບເບຍກໍຊິຈົດໄວ້ ແລ້ວເຂົາເຈົ້າມີດອງ ເຂົາບັດເຊີນມາຮອດ ເຮົາກໍໄປຕອບເຂົາໄດ້ບັດນີ້ນະ ໄປຕອບເຂົາ. ໄປຕອບເຂົາ. ຕໍ່ໄປໄປງານດອງເຮົາຊິມີສອງຄູ່ ມີຄູ່ອ້າຍ ແລ້ວກໍຄູ່ນ້ອງ. ສອງຜົວສອງເມຍ ນີ້ແຫຼະ ສອງຜົວສອງເມຍແທ້ໆນະ. ຜົວນ້ອງແດ່ກັບນ້ອງ ອ້າຍ ແລ້ວກະເອື້ອຍນົກ. ນົກ. ໄປ ອ້າຍຊິສ້າງບົດບາດຂອງຜູ້ນ້ອງໃຫ້ດີຂຶ້ນ ເພາະຜູ້ນ້ອງຊ່ວຍອ້າຍໃນການທຳງານ ຄືເຮັດໄຮ່ເຮັດນານີ້ ອ້າຍມັກດີແຫຼະ. ຜູ້ໃດຊິຢູ່ປ່າກະຢ່າເຂົາ ບໍ່ສົນໃຈເຂົາ. ສົນໃຈ. ຜູ້ໃດຊິຢູ່ກະຢູ່ ຜູ້ໃດຊິໄປກະໄປ ມາເຮົາກະຕ້ອນຮັບ ບໍ່ມາເຮົາກະບໍ່ໄປນຳ ບາດນີ້ ບໍ່ໄດ້ໄປນຳ. ແນວນັ້ນແຫຼະ. ຕົກເບິດເລີຍ ໄປນີ້ຢູ່ເກາະກ້ວຍຫັ້ນ. ຄືກັບລີງເນາະ ເກາະກວດກວດກວດເລີຍ. ຈັ່ງຊັ້ນແຫຼະພີ່ນ້ອງ ຢູ່ນຳກັນກະຫາກມີຄວາມສຸກນຳເຂົາ ເພາະວ່າເຂົາມັກແບບນັ້ນ ຂຶ້ນຕົ້ນໄມ້ ເລາະງົມປູງົມປາ ພີ່ນ້ອງເອີຍ. ເບຍນີ້ ເບຍລາວ ເບຍຈີນ ຄືກັບນ້ຳ ບໍ່ປຸກ. ເອີຍ ເປັນຕາແພດເປັນຫຍັງ ຢາກກິນເດີ. ກໍວ່າຢາກ ກໍຢາກກິນ. ໂອ້ຍ ບໍ່ກິນແລ້ວຜູ້ເຖົ້າ ບໍ່ກິນ ກິນແລ້ວມັນຊິເປັນພະຍາດ. ລູກ ຢ່າຂຶ້ນມາເດີ ຢ້ານມັນຊິລົ້ມ ຢ້ານຊິລົ້ມຫັກ. ໂອ້ ມີແຮງເວີຍພີ່ນ້ອງເອີຍ ຄັກເນາະ ມີແຮງເນາະ. ກິນເບິດ ອາດຈະເປັນຄລິບ. ພໍ່ລູກອາບນ້ຳແລ້ວບໍ່? ແລ້ວ. ເອີ ສະຫົວ. ສະຫົວລະ. ເຈົ້າຂຶ້ນຕົ້ນໄມ້ ຕົ້ນກ້ວຍ. ດີໃຈກັບບ່າວບຸນນຳດ້ວຍນະຄະ ທີ່ຈະໄດ້ນ້າທອງໄລມາເປັນເຂີຍ ແລະຊ່ວຍບຸນນຳພັດທະນາ ຄົນກຸ່ມເລັກໆ ໃຫ້ມີຊີວິດດີຂຶ້ນ ເປັນກຳລັງໃຈໃຫ້ນະຄະ. ອີກ 2 ວັນສາວລີຈະແຕ່ງງານແລ້ວ ຍິນດີກັບສາວລີດ້ວຍນະ. ງານມົງຄົນຄັ້ງນີ້ເທົ່າກັບວ່າບຸນນຳປະສົບຄວາມສຳເລັດໄປອີກໜຶ່ງກ້າວນະ ສູ້ໆນະຄະເນາະ. ພີ່ນ້ອງເອີຍ ພີ່ນ້ອງທາງຝັ່ງໄທເຮົາເນາະ ເພິ່ນກະເປັນກຳລັງໃຈ ເພິ່ນກະສົ່ງຂໍ້ຄວາມມາອວຍພອນທາງສາວລີເນາະ. ນີ້ ເພິ່ນສົ່ງ ເຫັນບໍ່? ດີໃຈກັບບ່າວບຸນນຳດ້ວຍນະຄະ ທີ່ຈະໄດ້ນ້າທອງໄລມາເປັນເຂີຍ ແລະ ຊ່ວຍບຸນນຳພັດທະນາຄົນກຸ່ມເລັກໆ ທີ່ມີຊີວິດທີ່ດີຂຶ້ນ ເປັນກຳລັງໃຈໃຫ້ນະຄະ. ອີກ 2 ວັນສາວລີຈະແຕ່ງງານແລ້ວ ຍິນດີກັບສາວລີດ້ວຍນະຄະ. ງານມົງຄົນຄັ້ງນີ້ເທົ່າກັບວ່າບຸນນຳປະສົບຄວາມສຳເລັດໄປອີກໜຶ່ງກ້າວແລ້ວນະ ສູ້ໆຄ່ະເນາະ. ຂອບຄຸນຫຼາຍໆທາງພີ່ສົມພົງເນາະ ສົມພົງ ສີລາທິບບໍ ພີ່ນ້ອງເນາະ. ເຮີ້ ລຸກໄປຂີ້ອັນນັ້ນ. ໂອ້ ລຸກໄປຂີ້ອັນນັ້ນ. ລູກອາບນ້ຳລະ. ເອົາອັນນີ້ໄປຖິ້ມໃສ່ກະຕ່າໃຫ້ພໍ່ເດີ້. ມີລູກກະດີກວ່າບໍ່ມີ ພີ່ນ້ອງເອີຍເນາະ. ຖືວ່າແນວນັ້ນແຫຼະພີ່ນ້ອງເນາະ. ບ່າວນຳຈະມາອັບເດດມື້ນີ້ກໍຈະຈົບພຽງກັນສ່ຳນີ້ກ່ອນພີ່ນ້ອງເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີ້ພີ່ນ້ອງເນາະ. ຝາກຄວາມຍິນດີນຳສາວລີດ້ວຍພີ່ນ້ອງເນາະ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ. ໂດຍ ເນາະ ເດັກນ້ອຍເອີ້ນດຸໃຫ້. ເຂົາຮັກພໍ່ເດ້ນ້ອງ. ໂດຍ ໂດຍ ໂດຍ. ຢ່າຕົກ ມັນອວຍລູກ.